ກັນໄດ້ຖືກຕ້ອງແລ້ວເນາະ. ພາສີກັບອາກອນຢູ່ບ້ານເຮົານີ້ກໍແຍກກັນຢ່າງຊັດເຈນເນາະ, ບໍ່ໄດ້ແມ່ນອັນດຽວກັນໃດ໋, ບໍ່ຄືກັບພາສາເພື່ອນບ້ານເຮົາເນາະ ທີ່ເພື່ອນບ້ານເຮົາເພິ່ນມັກເອີ້ນວ່າພາສີໝົດ. ພາສີເງິນໄດ້ນິຕິບຸກຄົນ, ພາສີສຳພາກອນບໍ, ພາສີນັ້ນອັນນີ້ ກໍຈະຫຼາຍຢ່າງ. ແຕ່ບ້ານເຮົານີ້ໄດ້ແຍກລະຫວ່າງພາສີກັບອາກອນນີ້ອອກມາຢ່າງຊັດເຈນ ແລ້ວກໍຂາດໂຕກັນເນາະ ເພື່ອເຮັດໃຫ້ຄຳສັບນີ້ມັນຊັດເຈນຂຶ້ນເນາະ. ເພາະບາງສະຖາບັນເພິ່ນອາດຈະໃຊ້ຄຳວ່າພາສີນຳໜ້ານະ ຈົນເຮັດໃຫ້ເຮົາເຂົ້າໃຈວ່າພາສີແມ່ນກວມລວມທັງໝົດນະ. ສະນັ້ນມາເບິ່ງເນາະ ອັນທີ່ຈິງແລ້ວນີ້ນະ ທີ່ມັນທ່ານຕອບມາຖືກແລ້ວເນາະ ທີ່ວ່າຕ່າງກັນ. ພາສີເນາະ ຖ້າເຮົາເບິ່ງເລື່ອງຊາຍແດນເນາະ ອັນນີ້ຂອບເຂດຊາຍແດນປະເທດເດີ້. ອັນນີ້ນີ້ແມ່ນສົມມຸດວ່າປະເທດເຮົາຢູ່ນີ້ນະ ອັນນີ້ຕ່າງປະເທດເນາະ ຢູ່ຟາກນີ້. ພາສີເນາະ ຖືກຕັ້ງຂຶ້ນມານະ ເພື່ອເປັນດ່ານແລກໃນການນຳເຂົ້າສິນຄ້າເນາະ ຊິເອົາເຂົ້າພາຍໃນປະເທດເຮົານີ້ ກ່ອນຊິເຂົ້າມານີ້ ກໍຕ້ອງຜ່ານພາສີກ່ອນເນາະ. ພາສີກໍປຽບເໝືອນເຂື່ອນນີ້ແຫຼະເນາະ ເຂື່ອນກັ້ນນ້ຳນີ້ແຫຼະ. ຖ້າວ່າເຮົາກັ້ນສູງ ກໍຄືວ່າຖ້າກັ້ນສູງຫຼາຍກໍສະແດງວ່າອາດຈະເປັນການເກືອດຫ້າມເນາະ ຫຼືວ່າບໍ່ໃຫ້ມັນທະລັກເຂົ້າມາບາດດຽວເນາະ. ສ່ວນຫຼາຍຈະເກັບຢູ່ດ່ານຊາຍແດນເນາະ ພາສີ ເຊິ່ງເປັນເຄື່ອງມືຂອງພາກລັດເນາະ ໃນການກະຕຸ້ນສິນຄ້າໃດທີ່ເຮົາສົ່ງເສີມ ຫຼືບໍ່ສົ່ງເສີມເນາະ. ກໍມີການປັບເພດານພາສີຂຶ້ນ ລົງຕ່ຳແລ້ວແຕ່ກໍລະນີເນາະ. ຖ້າສິນຄ້າຟຸມເຟືອຍກໍຈະສູງຂຶ້ນເນາະ ແລະ ຖ້າວ່າຕົວໃດສົ່ງເສີມກໍຈະຕ່ຳລົງ. ແຕ່ປັດຈຸບັນນີ້ເຮົາກໍມີອັນສັນຍາເນາະ ສັນຍາການຄ້າລະຫວ່າງປະເທດ ກໍພະຍາຍາມຫຼຸດຜ່ອນອັດຕາພາສີລະຫວ່າງກັນ. ອັນນີ້ກໍຖືວ່າເປັນຂໍ້ດີທີ່ອາດຈະເຮັດໃຫ້ຕົ້ນທຶນສິນຄ້າ ແລະ ບໍລິການມັນຕ່ຳລົງເນາະ ສຳລັບຜູ້ບໍລິໂພກເຮົານີ້ດີຢູ່ແລ້ວເນາະ. ແຕ່ມັນກໍເວົ້າເຖິງເລື່ອງການສູນເສຍລາຍໄດ້ຂອງລັດ ສ່ວນທີ່ຫຼຸດລົງຫັ້ນເນາະ. ແຕ່ວ່າກໍຖືວ່າເປັນວຽກງານນະໂຍບາຍນະ ຕອນນັ້ນເນາະ. ພາສີແມ່ນໂຕທີ່ເພິ່ນໃຊ້ເກັບເນາະ ໃນກ່ອນການຂ້າມຊາຍແດນ ຫວ່າງນຳເຂົ້າ ຫຼື ສົ່ງອອກ. ແຕ່ເວລາເຂົ້າມາແລ້ວເນາະ ສົມມຸດເຂົ້າມາແລ້ວ ເຈີພາສີກ່ອນແລ້ວເນາະ ກໍອັນຕໍ່ມາເນາະ ກໍຈະມາເຈີອາກອນເນາະ ດ່ານທີສອງ ກໍເອີ້ນວ່າ ອກຊ ເນາະ ຫຼື ອາກອນຊົມໃຊ້. ນີ້ ດ່ານນີ້ນີ້ຖືວ່າເປັນການເກັບພາຍໃນເດ້. ພາສີນີ້ແມ່ນກ່ອນຈະຊິເຂົ້າມາເຂດຊາຍແດນປະເທດນີ້ ຈະຕ້ອງເສຍພາສີກ່ອນຢ່າງແລກນະ. ແຕ່ເມື່ອເຂົ້າມາພາຍໃນປະເທດແລ້ວ ພັນທະຕໍ່ມາກໍຄືເລື່ອງອາກອນນະ. ອາກອນແມ່ນເວົ້າຢູ່ພາຍໃນປະເທດນະ ແຕ່ຍົກເວັ້ນພາສີທີ່ດິນເດີ້. ພາສີທີ່ດິນມັນເກີດສິ່ງທີ່ເກີດຂຶ້ນໂດຍທຳມະຊາດນີ້ ເພິ່ນກໍເອີ້ນວ່າເກັບພາສີຄືກັນນະ ກັບຂອບເຂດຊາຍແດນນີ້ ອັນນີ້ກໍເອີ້ນວ່າພາສີນະ. ສ່ວນອາກອນຊົມໃຊ້ເນາະ ກໍຄືໂຕທີ່ດ່ານທີສອງ ເວລາເກັບພາສີແລ້ວປຶບເນາະ ເວລາສິນຄ້າເຂົ້າມາ ກໍແມ່ນດ່ານທີສອງ ກໍຄືອາກອນຊົມໃຊ້. ຖ້າໂຕໃດອັນ ໂຕພາສີນີ້ແມ່ນມັນລະຫວ່າງປະເທດເນາະ ເຈລະຈາກັນພາຍໃນເພື່ອຫຼຸດເພດານລົງໄດ້ຊັ້ນນະ. ແຕ່ອາກອນຊົມໃຊ້ມັນຢູ່ພາຍໃນເຮົາເດ້ ຖືເປັນເຄື່ອງມືໜຶ່ງທີ່ພາກລັດໃຊ້ໃນການຄຸ້ມຄອງພາຍໃນປະເທດຂອງເຮົາເນາະ. ເມື່ອເສຍອາກອນຊົມໃຊ້ແລ້ວເນາະ ດ່ານທີສອງຕໍ່ມາ ດ່ານທີໜຶ່ງພາສີໄປແລ້ວເນາະ ທີສອງອາກອນຊົມໃຊ້ແຫຼະ ກະ ອກຊ ແຕ່ເກົ່າເນາະ ເອີ້ນວ່າ ອມພ ປັດຈຸບັນນີ້ ອມພ ແມ່ນອາກອນມູນຄ່າເພີ່ມເນາະ ທີ່ເພິ່ນໃຊ້ເກັບ ເຊິ່ງໃນຕອນນີ້ນີ້ເອີ້ນວ່າຊົນເຂົ້າ. ຊົນເຂົ້າແມ່ນຕອນນຳສິນຄ້າເຂົ້າມາເນາະ ແລະ ບໍລິການເຂົ້າມານີ້. ອັນນີ້ກໍເປັນດ່ານທີສາມແຫຼະເນາະ ທີໜຶ່ງພາສີ ສອງອາກອນຊົມໃຊ້ເນາະ ສາມກໍ ອມພ ແລ້ວກໍຄ່າທຳນຽມອື່ນໆ. ແຕ່ຄວາມພິເສດເນາະ ສອງອາກອນນີ້ນະ ກໍຖືວ່າເປັນອັນອາກອນທາງອ້ອມເນາະ ໂດຍທົ່ວໄປ. ແຕ່ຈຸດພິເສດນີ້ຄືຫຍັງ? ຕົວນີ້ທາງບັນຊີນີ້ຈັດເປັນຄອສ ຫຼືວ່າຕົ້ນທຶນເນາະ ຖືວ່າເປັນຕົ້ນທຶນຂອງສິນຄ້ານະ ບວກເຂົ້າໄປເລີຍເດ້ ເພື່ອຄິດໄລ່ຕົ້ນທຶນລວມຂອງສິນຄ້າ ແລ້ວຈຶ່ງໄປບວກກຳໄລນະ ເພື່ອຕ້ອງການວ່າຊິຈະຂາຍລາຄາໃດ. ແຕ່ກົງກັນຂ້າມກັບ ອມພ ເນາະ ອມພ ນີ້ນະ ຈະເອີ້ນວ່າເປັນອາກອນທາງອ້ອມຄືກັນ ແຕ່ບໍ່ໄດ້ບວກກັບຕົ້ນທຶນເນາະ ບໍ່ໃຫ້ບວກເປັນຕົ້ນທຶນ ຍົກເວັ້ນໂຕທີ່ວ່າຫັກອອກບໍ່ໄດ້. ແຕ່ປົກກະຕິກໍບໍ່ຄ່ອຍມີດອກນະ ຄັນການນຳເຂົ້າສິນຄ້າມາຈຳໜ່າຍນະ ຈະເປັນຫັກຕໍ່ໄດ້ໝົດເນາະ ຫັກຕໍ່ໄດ້ໝົດ. ອັນນັ້ນແຫຼະເນາະ ເປັນຈຸດໜຶ່ງ ອັນນີ້ມັນທີ່ເຮັດໃຫ້ເຫັນວ່າ ໂອ້ ອາກອນທີ່ເກີດຂຶ້ນແຕ່ລະຂໍ້ຂອງມັນ ມັນກໍມີໂຕທີ່ຮັບໄດ້ ຮັບບໍ່ໄດ້ ແລະ ເຮົາ ຊິຮັບຮູ້ກັນຕອນໃດ ເພື່ອເປັນສ່ວນອອກສ່ວນເຂົ້າເນາະ. ແຕ່ໂຕນີ້ນີ້ເກີດຂຶ້ນແລ້ວເນາະ ທາງບັນຊີເດ້ ເພາະວ່າພາກສ່ວນບັນຊີຕ້ອງໄດ້ນຳໄປຮັບຜິດຊອບເນາະ. ແຕ່ເບື້ອງອາກອນເຮົາເນາະ ທີ່ຜູ້ທີ່ຮັບຜິດຊອບເລື່ອງການໄລ່ລຽງນະ ກໍຕ້ອງຮູ້ວ່າມັນຂະບວນການໃນການໄລ່ມັນແນວໃດ ແລ້ວມັນເອົາເຂົ້າໄປເປັນຕົ້ນທຶນສິນຄ້າບໍ່ ຫຼືບໍ່ໄດ້ເປັນ. ຄືຕົວຢ່າງ ອກສ ນີ້ກັບພາສີເນາະ ພາສີນະ ເມື່ອເກີດຂຶ້ນແລ້ວເນາະ ພວກນີ້ນະ ກໍຕ້ອງຖືກສົ່ງເຂົ້າໄປເປັນຕົ້ນທຶນຂອງສິນຄ້າເນາະ ເພື່ອໄປຈຳໜ່າຍ ຍົກເວັ້ນ ມພ ທີ່ສາມາດ ທີ່ເປັນສ່ວນເຂົ້າເນາະ ໂຕນັ້ນນະ ຈະເອົາໄວ້ໄປເພື່ອສະສາງ ຫຼືເກັບກັບລູກຄ້າອີກຕໍ່ໜຶ່ງ ຈະແຍກຄຸນລັກສະນະອອກມາ ບໍ່ໃຫ້ລວມເປັນຕົ້ນທຶນ. ນີ້ ອັນນີ້ກໍເປັນຈຸດພິເສດໜຶ່ງເນາະ. ອັນນີ້ພໍເຂົ້າໃຈພື້ນຖານເນາະວ່າພາສີ ແລະ ອາກອນຕ່າງກັນແນວໃດເນາະ. ພາສີກໍຄືໂຕນີ້ແຫຼະ ເສັ້ນຊາຍແດນຂອງເຮົານີ້ ສ່ວນອາກອນແມ່ນເກັບທາງພາຍໃນເນາະ ຢູ່ໃນພາຍໃນຂອງເຮົາ. ເມື່ອດຳເນີນທຸລະກິດໄປແລ້ວເນາະ ດຳເນີນທຸລະກິດໄປແລ້ວ ຖ້າທຸລະກິດຫັ້ນເນາະ ເບື້ອງຕົ້ນນີ້ຊື້ສິນຄ້າມານີ້ຈ່າຍແລ້ວ ສ່ວນອອກສ່ວນເຂົ້າ ສ່ວນເຂົ້າຈັ່ງຊີ້ເນາະ. ບັດນີ້ຖ້າບວກກຳໄລເຂົ້າໄປເນາະ ຖ້າບວກກຳໄລ ກຳໄລກໍສ່ວນຫຼາຍເຂົາມັກເອີ້ນວ່າ GP ເນາະ ຫຼືວ່າ gross profit ຂອງເຮົາຫັ້ນ ເມື່ອບວກ GP ເຂົ້າໄປກໍເປັນລາຄາຂາຍ. ເມື່ອໄດ້ລາຄາຂາຍແລ້ວ ເວລາໄປຂາຍກໍເກີດມີລາຍໄດ້ເນາະ ທຸລະກິດ. ຄັນເກີດມີລາຍໄດ້ແລ້ວເປັນຫຍັງບັດນີ້?